ປັນແນວໃດ? ຖ້າເຮົາຊື້ບິດຄອຍດ້ວຍຈຳນວນເງິນ 1 ໂດລາ ຫຼື ປະມານ 21 ຫາ 22 ພັນກີບ ພາຍໃນໄລຍະເວລາ 365 ວັນ ຫຼື ປະມານ 1 ປີ ແລ້ວເຮົາມາລຸ້ນເບິ່ງນຳກັນວ່າເຮົາຈະຂາດທຶນ ຫຼື ກຳໄລ. ເຊິ່ງມື້ນີ້ກໍເປັນມື້ທີ 13 ຫຼືວ່າຄລິບທີ 13 ເນາະ ທີ່ວ່າເຮົາໄດ້ເຮັດຊາເລັນກ່ຽວກັບການ DCA ໃນບິດຄອຍ ດ້ວຍຈຳນວນເງິນ 1 ໂດລາ ຫຼື ປະມານ 21 ຫາ 22 ພັນກີບ ພາຍໃນໄລຍະເວລາ 365 ວັນ ຫຼື ປະມານ 1 ປີ. ເຊິ່ງມື້ນີ້ລາຄາຂອງບິດຄອຍ ນະປັດຈຸບັນນີ້ແມ່ນຢູ່ທີ່ປະມານ 87,446 ໂດລາສະຫະລັດ. ເຊິ່ງມື້ນີ້ກະຖືວ່າເປັນມື້ທີ່ມັນບວກຂຶ້ນປະມານ 5 ເປີເຊັນເນາະ ຫຼັງຈາກທີ່ເມື່ອວານນີ້ແມ່ນມັນໄດ້ລົງໄປຮອດ 11 ເປີເຊັນ. ເພື່ອບໍ່ເປັນການເສຍເວລາ ເຮົາມາເບິ່ງຄລິບນຳກັນເລີຍ. ຂັ້ນຕອນແລກໃຫ້ເຮົາເຂົ້າຢູ່ທີ່ແອັບຂອງ Binance ຫຼື ໂບຣກເກີຕ່າງໆ ທີ່ເປີດໃຫ້ບໍລິການຊື້ຂາຍບິດຄອຍ ທີ່ເພື່ອນໆໄດ້ທຳການລົງທະບຽນໄວ້ນັ້ນ ກໍເຂົ້າໄປເລີຍ. ຫຼັງຈາກທີ່ເຮົາເຂົ້າໄປໃນໂບຣກເກີນັ້ນ ເຮົາຈະເຫັນຄຳວ່າ BTC ໃຫ້ເຮົາກົດຄຳວ່າ BTC ຫຼືວ່າບິດຄອຍໄດ້ເລີຍ. ຫຼັງຈາກນັ້ນໃຫ້ເພື່ອນໆທຳການເລືອກຈຳນວນທີ່ເຮົາຕ້ອງການຊື້. ມື້ນີ້ເຮົາຈະທຳການຊື້ບິດຄອຍ ຫຼືວ່າ DCA ບິດຄອຍ ດ້ວຍເງິນ 1 ໂດລາ ຫຼື ປະມານ 21 ຫາ 22 ພັນກີບ ຫຼື ປະມານ 34 ບາດໄທ. ກົດເຄື່ອງໝາຍຖືກ ແລ້ວກົດ Convert. ຫຼັງຈາກນັ້ນມັນກໍຈະເຂົ້າມາໜ້ານີ້, ມັນກໍຈະທຳການແລກປ່ຽນໃຫ້ເຮົາໂດຍອັດຕະໂນມັດວ່າ ຖ້າເຮົາຊື້ມື້ນີ້ໃນລາຄາ 1 ໂດລາ ຫຼື ປະມານ 21 ຫາ 22 ພັນກີບນັ້ນ ເຮົາຈະໄດ້ຈັກຊາໂຕຊິ. ຫຼັງຈາກທີ່ມັນຄຳນວນເສັດແລ້ວ ໃຫ້ເຮົາກົດຢືນຢັນ. ຖືວ່າການຊື້ບິດຄອຍຂອງເຮົານີ້ໄດ້ສຳເລັດໄປແລ້ວເນາະ. ເຊິ່ງມື້ນີ້ເຮົາກໍສາມາດຊື້ບິດຄອຍໄດ້ປະມານ 0.00001137 ຊາໂຕຊິນັ້ນເອງເນາະ. ກໍຖືວ່າເຮົາສາມາດຊື້ບິດຄອຍໄດ້ຈຳນວນໜ້ອຍລົງກວ່າມື້ວານນີ້ເນາະ, ເນື່ອງຈາກມື້ນີ້ມັນກະມີການຟື້ນຟູໂຕຂຶ້ນມາຈາກຈຸດຕ່ຳສຸດຢູ່ທີ່ປະມານ 81,000 ໂດລາສະຫະລັດ ໄປຈົນຮອດ 87,000 ໂດລາສະຫະລັດນັ້ນເອງເນາະ. ກະຖືວ່າບວກໄປປະມານ 5 ເປີເຊັນ. ເຊິ່ງບິດຄອຍຢູ່ໃນກະເປົາຂອງເຮົາຜ່ານການ DCA ເປັນໄລຍະເວລາ 13 ມື້. ມື້ນີ້ບິດຄອຍຢູ່ໃນກະເປົາຂອງເຮົາກໍມີປະມານ 0.00011260 ຊາໂຕຊິ ຫຼືວ່າ BTC ນັ້ນເອງເນາະ. ເຊິ່ງຕີເປັນເງິນຟຽດ ຫຼືວ່າເງິນທີ່ເຮົາໃຊ້ປັດຈຸບັນນີ້ແມ່ນປະມານ 13 ໂດລາສະຫະລັດ. ເພື່ອບໍ່ໃຫ້ທຸກຄົນໄດ້ພາດຄລິບ ແລະກະສາລະທີ່ຂ້ອຍຈະມານຳສະເໜີ, ກະຂໍໃຫ້ທຸກຄົນກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບແບບນີ້ຕໍ່ໄປ. ແລ້ວເຈີກັນໃໝ່ໃນຄລິບໜ້າ.